ເຂື່ອນນ້ຳງຽບ 1 ປ່ອຍນ້ຳສຸກເສີນ ເຮັດໃຫ້ມວນນ້ຳມະຫາສານໄຫຼຖ້ວມບ້ານລຸ່ມເຂື່ອນໃນແຂວງບໍລິຄຳໄຊ. ເກີດເຫດນ້ຳຖ້ວມກະທັນຫັນກາງດຶກ ຫຼັງຈາກເຂື່ອນໄຟຟ້ານ້ຳງຽບ 1 ຕ້ອງຕັດສິນໃຈປ່ອຍນ້ຳສຸກເສີນ, ໂດຍເພຈຂ່າວ Bolikhamsai Province ລາຍງານວ່າ ເຫດການເກີດຂຶ້ນເມື່ອເວລາປະມານ 1 ໂມງຕອນດຶກຂອງວັນທີ 30 ກັນຍາ, ໂດຍປະຕູລະບາຍນ້ຳຂອງເຂື່ອນນ້ຳງຽບ 1 ໄດ້ເປີດອອກພ້ອມກັນຫຼາຍບານ, ເຮັດໃຫ້ມວນນ້ຳປະລິມານມະຫາສານໄຫຼລົ້ນຖ້ວມບ້ານຫາດຍືນ ແລະ ບ້ານທ່າເຮືອ. ຂໍ້ມູນລ່າສຸດເມື່ອເຊົ້ານີ້, ລະດັບນ້ຳໃນອ່າງເກັບນ້ຳຂອງເຂື່ອນຢູ່ທີ່ 319.88 ແມັດ, ໃນຂະນະທີ່ລະດັບເກັບສູງສຸດແມ່ນ 320 ແມັດ. ຂະນະທີ່ປະລິມານນ້ຳທີ່ໄຫຼເຂົ້າເຂື່ອນມີຫຼາຍເຖິງ 2,900 ແມັດກ້ອນຕໍ່ວິນາທີ, ເຮັດໃຫ້ເຂື່ອນບໍ່ມີທາງເລືອກ ນອກຈາກຕ້ອງປ່ອຍນ້ຳອອກມາເພື່ອຮັກສາຄວາມໝັ້ນຄົງ ແລະ ຄວາມປອດໄພຂອງໂຕເຂື່ອນ ແລະ ຍັງຈຳເປັນລະບາຍນ້ຳຕໍ່ ເພື່ອກຽມຮັບມືກັບປະລິມານນ້ຳທີ່ເພີ່ມຂຶ້ນ. ເຈົ້າໜ້າທີ່ກຳລັງປັບປ່ຽນປະລິມານການປ່ອຍນ້ຳຕາມສະຖານະການ. ຕອນນີ້ ພີ່ນ້ອງປະຊາຊົນໃນເຂດລຸ່ມເຂື່ອນກຳລັງເດືອດຮ້ອນ.